າຍເປັນອາວຸດ. ໃນສະໄໝກ່ອນ ບັນພະບຸລຸດລາວເຄີຍໃຊ້ຕໍ່ສູ້ບູຊາ. ດັ່ງນັ້ນ ຕົກມາໄລຍະນີ້ ງົວແລະລາວມີການຫຼຸດໄປເພື່ອລົງ ຫຼືວ່າມີການປ່ຽນແປງບັນຫາ. ເພື່ອພາບໃນການສະແດງແມ່ນນັກສຶກສາຊັ້ນປະຖົມທີ່ກຳລັງກໍ່ສ້າງຂຶ້ນມາໃໝ່, ປະສົບການການສະແດງກໍບໍ່ຫຼາກຫຼາຍ, ແຕ່ວ່າເພື່ອເປັນການເຜີຍແຜ່ຜັດຂະຫຍາຍມູນເຊື້ອວັດທະນະທຳຂອງຊາດລາວ ຈຶ່ງນຳສະເໜີໃນບົດສາມໄມ້ຂອງງົວແລະລາວ ຄື ໄມ້ທີໜຶ່ງ ໄຫວ້ຄູເທບລັງຈວນ, ໄມ້ທີສອງ ຕົກມາແບບຊ້າງ 32 ຂາ, ໄມ້ທີສາມ ໄມ້ງົວ. ຕາກຽມ. ສຸພະລະຊ້າງ ສຸພະລະໝາຍເຖິງງົວ ເຈົ້າແຫ່ງສັດເຂົາ ຖອຍສຸພະລະຂວາ. ເປັນຜູ້ຕາກຽມ. ໄມ້ທີສອງ ເປັນລາຍ. ເສືອຂ້ຽວເກົ້າ ອອກໄປຂ້າຄຸກຕາມປີກ ປະສານລາຍດ້ວຍທ່າບັງລົມ. ຕໍ່ໄປເປັນໄມ້ທີສາມ ໄມ້ມວຍ ຂອງນັກສຶກສາສາຍທຳມະຊາດ. ຖອຍລົງມາອີກ. ປັດອາກາດ ຊົກ ຄ້າຍກັນ ຟັນສອກ ແທງສອກ ກ່ຽວ. ຄືວ່ານັກສະແດງເຮົາເປັນມືໃໝ່ເນາະ ຖ້າຫາກຜິດພາດປະການໃດກໍຂໍໂທດຂໍອະໄພ. ຕອນທີສາມນີ້ເປັນການສະແດງສິລະປະການສູ້ປ້ອງກັນຕົວໃນຮູບແບບປະກົບຄູ່ ໃນຮູບແບບໄມ້ມວຍລາວ. ມວຍລາວເປັນອາວຸດທີ່ແຫຼມຄົມ ສະນັ້ນ ທ່ານຜູ້ຊົມບໍ່ຄວນຈະລອກຮຽນແບບ ເພາະວ່າການສະແດງນີ້ໄດ້ຜ່ານການຝຶກແອບຝຶກຊ້ອມມາແລ້ວ. ເອົາ ຂໍສຽງຕົບມືໃຫ້ແກ່ທີມງານສະແດງຄົນລະແລແດ່. ຕໍ່ໄປເຮົາກະສະແດງມວຍລາວຂອງນັກສຶກສາສາຍລອຍກະທົງ ແລະ ນັກສຶກສາສາຍອຸດສາຫະກຳສາດ.